ເອົາ ພີ່ນ້ອງເອີຍເນາະ ມື້ນີ້ກະມີແນວມາໃຫ້ຄຳຫຼ້າ ພີ່ນ້ອງເອີຍ. ສະບາຍດີຄຳຫຼ້າ. ໂດຍ ເບິ່ງຢູ່ນີ້ແມ່ນຫຍັງອັນນີ້? ຂ້ອຍຊື້ຫຍັງມາໃຫ້ເຈົ້ານີ້? ອັນນີ້ກະແປງ. ຮະ ແປງ. ມັນແປງຂັດອັນນັ້ນໄດ໋. ຮະ ແປງຂັດແຂ້ວບໍ່? ແປງຂັດໄດ້ ແປງຂັດແຂ້ວ ຄືວ່າຊື້ ບໍ່ ເຄີຍໃຊ້ຢູ່ບໍ່? ເຄີຍໃຊ້ຢູ່ບໍ່? ມັນຕ້ອງພັດໃຫ້ຖືກແນວໃດ. ບໍ່ແມ່ນຊິມາພັດຄົນ ແລ້ວໄປພັດຫ້ອງນ້ຳນັ້ນ ເນາະ. ມື້ກ່ອນນະພີ່ນ້ອງເນາະ ມື້ວານນີ້ບໍ່ ມື້ບ່າວແສນເຂົ້າມາຫາຄຳຫຼ້າມື້ນັ້ນກະ ທີ່ວ່າບ່າວແສນຖາມເລື່ອງລົດຈັກຫັ້ນນະພີ່ນ້ອງ ຖາມເລື່ອງລົດຈັກຄຳຫຼ້າ ວ່າຄຳຫຼ້າຂີ່ລົດຈັກເປັນບໍ່ຫັ້ນນະພີ່ນ້ອງເອີຍເນາະ. ແຕ່ກະບ່າວແສນຍັງບໍ່ທັນໄດ້ມີງົບພີ່ນ້ອງເນາະ ແຕ່ວ່າ FC ເພິ່ນກະເຊຍມາຫຼາຍຢູ່ເນາະ ວ່າຢາກໃຫ້ຄຳຫຼ້າໄດ້ລົດຈັກວ່າຊັ້ນພີ່ນ້ອງເນາະ ແຕ່ວ່າທາງເຮົາບັດຍັງບໍ່ທັນໄດ້ມີງົບເນາະ ແຕ່ວ່າບ່າວແສນບັດຖາມຄຳຫຼ້າວ່າຂັບລົດເປັນບໍ່? ຂັບເປັນ ແຕ່ວ່າຍັງບໍ່ເຄີຍມີເປັນຂອງຕົວເອງເນາະ. ໂດຍ. ແຕ່ວ່າທາງບ່າວແສນຖາມກະ ຫຼາຍທ່ານເພິ່ນກະວ່າໝັ້ນໃຈເນາະ ໂອ້ ຄຳວ່າບ່າວແສນຖາມແລ້ວກະຕ້ອງມີພີ່ນ້ອງເນາະ ກະຢາກມີຢູ່ພີ່ນ້ອງເນາະ ກະຢາກໃຫ້ແບບວ່າຄຳຫຼ້າມີລົດມີລາງ ພໍໄດ້ຂີ່ໄປຂີ່ມາສະດວກສະບາຍ ກະຄືຝົນຕົກຝົນລິນຊີ້ກະ ສົມມຸດວ່າເຮົາມາບໍ່ໄດ້ກະ ຄຳຫຼ້າມາຮັບແດ່ ຈວດໄປໂລດ. ຫົດກ່ອນ. ຮະ ຫົດກ່ອນຕິ ຫົດກ່ອນບໍ່? ຫົດກ່ອນບໍ່? ສີດເລີຍບໍ່? ຮະ ລອງເບິ່ງ ເຈົ້າສີດໃສ່ເບິ່ງ ມັນກະໃຫ້ມັນກັດກ່ອນນະ ເຮັດເປັນຢູ່ບໍ່? ໂອ້ ບີບແບບນີ້ບໍ່? ເດ້ ມັນ ໄດ້ ເຫັນບໍ່ ມັນເປັນຟອງຂຶ້ນມາໂລດນະ ມັນກັດໂລດເດ້. ຖູບໍ່ນີ້? ຖູ ບໍ່ ບ່າວແສນ. ຮະ? ໃສ່ເພິ່ນໂລດບໍ່? ຮະ? ໃສ່ເພິ່ນໂລດບໍ່? ໃສ່ແລ້ວ ເຈົ້າຊິຖູໄດ້ບໍ່ຊະ? ໂຢ ມັນກະຖູກະຖູແຫຼະ. ກໍບໍ່ເຄີຍຈັກເທື່ອເນາະ. ບໍ່ເຄີຍກະເຄີຍເດ້ ແຕ່ກີ້ເຈົ້າບໍ່ມີເນາະ. ບັດນີ້ຈະມີ ບັດນີ້ຈະມີ ເຈົ້າກະຕ້ອງໄດ້ເຮັດເດ້. ພີ່ນ້ອງເນາະ ມື້ນີ້ກະມີແນວມາໃຫ້ຄຳຫຼ້າ ພີ່ນ້ອງເອີຍ. ສະບາຍດີຄຳຫຼ້າ. ໂດຍ ເບິ່ງຢູ່ນີ້ແມ່ນຫຍັງອັນນີ້? ຂ້ອຍຊື້ຫຍັງມາໃຫ້ເຈົ້ານີ້? ອັນນີ້ກະແປງ. ຮະ ແປງ. ມັນແປງຂັດອັນນັ້ນໄດ໋. ຮະ ແປງຂັດແຂ້ວບໍ່? ແປງຂັດໄດ້ ແປງຂັດແຂ້ວ ຄືວ່າຊື້ ບໍ່ ເຄີຍໃຊ້ຢູ່ບໍ່? ເຄີຍໃຊ້ຢູ່ບໍ່? ມັນຕ້ອງພັດໃຫ້ຖືກແນວໃດ. ບໍ່ແມ່ນຊິມາພັດຄົນ ແລ້ວໄປພັດຫ້ອງນ້ຳນັ້ນ. ໃສ່ຖືກວິທີເນາະ ໃສ່ຖືກຈຸດເນາະ. ພັດຫ້ອງນ້ຳມາພັດແຂ້ວບໍ່ໄດ້. ໂອ້ຍ ເວົ້າໄປແລ້ວເພິ່ນນີ້ ຄຳຫຼ້າພີ່ນ້ອງເນາະ. ຊື້ແນວຂັດຫ້ອງນ້ຳມາໃຫ້ຄຳຫຼ້າ. ອັນນີ້ກະເນາະ ເປັດ ເປັດໂປຣ ນ້ຳຢາຂັດຫ້ອງນ້ຳນີ້ພີ່ນ້ອງເນາະ ເດີບມຸງໆເລີຍຄຳຫຼ້າ. ມັນຊິເຫຼືອມຄືນີ້ ອັນນີ້ບໍ່? ໂອ້ ຄືຫັ້ນແຫຼະ ເຂົາເຈົ້າຂັດ ເຈົ້າກະຂັດແລ້ວບັດແຫຼະ. ຍວກ ຍວກປະໄວ້ເລີຍ. ຊິເຮັດຫຍັງບາດນີ້? ແຖວນ້ຳເຂົ້າຫ້ອງນ້ຳ ຍັງບໍ່ຫຼາຍ. ຍັງຢູ່ບໍ່? ຍັງຢູ່ ຍັງບໍ່ຫຼາຍ. ມີແຕ່ເຮົາ ຄືເວົ້າແຫຼະພີ່ນ້ອງເອີຍເນາະ ມັນ ຊ່ວງນີ້ກະຫຼາຍຜູ້ຫຼາຍຄົນກະມາຮັກສາຄວາມສະອາດນຳຫ້ອງນ້ຳ ເພາະວ່າຕັ້ງແຕ່ຫ້ອງນ້ຳແລ້ວກະຍັງບໍ່ທັນໄດ້ໃຊ້ຈັກເທື່ອບໍ່ນີ້? ຍັງ. ຈະໃຫ້ໄປໃຫ້ລູກຫຼິ້ນເດ້ຄຳຫຼ້າ ນ້ຳຢາເປັດນີ້ອັນຕະລາຍເດ້. ບໍ່ຫຼິ້ນ. ຮະ? ມາ ພໍ່ຖືມາ. ໃຫ້ລາວຫຼິ້ນແຕ່ແປງກະໄດ້ນະ ເອົາແປງໄດ້ຢູ່. ຄະແນນວ່າບັດໃຊ້ໄດ້ຈະໄປຫຼິ້ນໄດ້ເລີຍ. ຕ້ອງຫ້ອຍໄວ້ສູງໆເນາະ. ໂດຍ. ແມ່ນ ມັນນ້ຳຢາ. ຈັກໜ້ອຍລາວໄປພັດໄດ້ເນາະ. ໂອ້ຍ ມີແຕ່ວ່າເຮົາໃຊ້ໄດ້ ເຮົາເອົາໄວ້ສູງກະໄດ້ ຄັນມີ ເຮົາວ່າເພິ່ນບໍ່ຈັກຫັ້ນນະ. ຄືຕອນນີ້ບໍ່ເປັນຫຍັງ ເພາະວ່າມັນຍັງບໍ່ໄດ້ໃຊ້ເດ້. ເພາະວ່າ ຖ້າວ່າຕອນນີ້ຫຼິ້ນໄດ້ຢູ່ ແບບເຮົາພັດແລ້ວເຮົາກະຫ້ອຍໄວ້ ເພາະວ່າມັນມີຂໍຢູ່ເດ້ ເຊື່ອງລູກຫັ້ນແຫຼະ ຢ້ານລູກເຈົ້າຫຼິ້ນເນາະ. ເຮົາວ່າແລ້ວ ໂຈດໆໆ ໄປເປົ່າໄຟຫຼິ້ນ. ຮະ? ໂຈດໆ ລໍເຄີຍເນາະ. ໂອ້ຍ ໄປຊື້ເອົາ ໄປຊື້ເອົາເອງໄດ້ບາດນີ້ໄດ້ເດີ ບໍ່ໃຊ່ ບໍ່ຊື້ມາໃຫ້ໄດ້ບາດນີ້ ເຜົາໄຟບໍ່ໄດ້ກະເນາະ. ເຫັນວ່າອື່ນຍັງບໍ່ຖືກໃຈ ໄປເຜົາໄຟໄດ້ໄດ໋. ສະບາຍດີເດີພີ່ນ້ອງ. ສະບາຍດີ. ມື້ນີ້ກະພໍ້ກັນຢູ່ບ້ານຄຳຫຼ້າຄືເກົ່າມື້ນີ້ເນາະ. ມືດຟ້າມືດຝົນເນາະຄຳຫຼ້າ. ໂດຍ. ມືດຝົນມື້ນີ້ກະໄດ້ ຫຼັງຈາກທີ່ວ່າພາກັນກິນເຂົ້າກິນນ້ຳແລ້ວພີ່ນ້ອງເອີຍເນາະ ກະບໍ່ມີຫຍັງຫຼາຍມື້ນີ້ກະໄດ້. ເປັນຈັ່ງໃດວຽກງານເຮົາຕໍ່ໄປ ຊິມີຫຍັງແດ່ບາດນີ້? ເບິດໄມ້ແລ້ວ. ເບິດໄມ້ແລ້ວ. ໂດຍ. ທາງໜ້າເດ້ ບ້ານເດ້? ທາງໜ້າບ້ານກໍຍັງບໍ່ໄດ້ເອົາລົງ ຍັງຫຼັກດຽວ. ເພາະໃດກໍໄມ້ມັນບໍ່ພໍເນາະ. ໄມ້ບໍ່ພໍ ໄມ້ຮາວເນາະ. ໄມ້ຮາວ. ໄມ້ຮາວບໍ່ພໍພີ່ນ້ອງເອີຍ ໄມ້ຮາວກັບອັນຫຼັກມັນນີ້ເດ້ຊະ. ຫຼັກມັນຍັງຫາ ຍັງຫຼາຍຫຼັກຢູ່. ຍັງຫຼາຍເຕີບບໍ່? ຫ້າຫົກຫຼັກ. ມັນກະ ເຮົາກະຄ່ອຍເຮັດໄປແຫຼະເນາະ ຄຳລະເນາະ ແບບວ່າເຮົາມີເທົ່າໃດກະເອົາມາໃສ່ພີ່ນ້ອງເອີຍເນາະ. ອະໄລ ຄືອາບນ້ຳຢູ່ນະ ອາບນ້ຳຢູ່ກະ ຄືຈະວ່າອາບນ້ຳອາບເຊົ້າອາບແລງຢູ່ກະໄດ້. ໂອ້ຍ ຢ່າມີຄົນຄິດຮອດບໍ່ຄຳລະ? ຈັກໄປເດ້ ຈຸ່ມມາ. ໂອ້ຍເນາະ. ບ່າວບອດບໍ່? ບ່າວບອດບໍ່? ມີ ເພິ່ນບໍ່ໄດ້ເຂົ້າມາແຕ່ດົນນະບໍ່? ແຕ່ດົນ ແຕ່ມາມື້ ເພິ່ນມາມື້ບໍ່ເຫັນເພິ່ນແລ້ວ. ອໍ ພີ່ນ້ອງເອີຍເນາະ ກະຄືວ່າແຫຼະ ໃຜກະຊ່ວງນີ້ກະຕ່າງຄົນຕ່າງໄປ ແບບວ່າມີວຽກທາງໃດກະໄປເນາະ. ໂດຍ. ຄືຄຳຫຼ້າກະດົນໆກະມາ ຄືບໍ່ແຊນນີ້ແຫຼະ ມາກະຊ່ວງນີ້ກະ ມື້ວານນີ້ກະບໍ່ໄດ້ມາ ວານນີ້ເນາະ ມາຕັ້ງແຕ່ມື້ຊືນພຸ້ນແຫຼະເນາະ. ມື້ນີ້ກະບໍ່ມີຫຍັງ ຄືເກົ່າຫັ້ນແຫຼະ ມາຍິນດີນຳຄຳຫຼ້າເນາະ ໄດ້ຂ່າວວ່າເພິ່ນມີຂ່າວລົມຂ່າວດີເລື່ອງໂຄງຫຼັງຄາເຮືອນ ກໍເລີຍເຂົ້າມາຍິນດີນຳພີ່ນ້ອງເອີຍເນາະ. ກໍຕິດຕາມເບິ່ງແຫຼະວ່າເພິ່ນຊິຈັດແຈງເຄື່ອງມາໃຫ້ມື້ໃດເນາະ ຄຳຫຼ້າ. ຮະ ລາວພຸ້ນກໍ ລາວຢູ່ບຸກຫຼາຍ. ລະວັງຕົກເດີ ບໍ່ຫຼິ້ນໄດ້ຫຼາຍແລ້ວ ຕົກໃສ່ໄມ້ຫຍັງໄດ້ຫະ. ເດັກນ້ອຍເພິ່ນກໍມັກຫຼິ້ນເນາະ ຢ້ານວ່າຕົກແຄ່ຊັ້ນພີ່ນ້ອງເອີຍ. ມີແຕ່ບັດລໍລຸ້ນເບິ່ງພີ່ນ້ອງເອີຍເນາະ ວ່າເພິ່ນຊິເຮັດມື້ໃດ ເພາະວ່າຄັນເພິ່ນເດີນທາງກໍມັນກຳລັງເລີ່ມໝັ້ງເນາະ. ໂດຍ. ກຳລັງເລີ່ມໝັ້ງ ເລີ່ມແຫ້ງພີ່ນ້ອງເອີຍ ເພາະວ່າຝົນບໍ່ໄດ້ຕົກສອງສາມມື້ນີ້ແຫຼະເນາະ. ແຕ່ວ່າກໍລໍລຸ້ນເບິ່ງ ບາງເທື່ອມັນຈວກມາເທື່ອດຽວເດ້ ອັນວ່າຝົນນີ້ກໍໄດ້ ບອກບໍ່ໄດ້ເນາະ. ຊ່ວງນີ້ເພາະມັນກໍຍັງບໍ່ທັນໄດ້ເບິດເດ້ ແຕ່ວ່າບໍ່ຮູ້ວ່າຊິຕົກອີກມື້ໃດແຫຼະ ກະລໍລຸ້ນເບິ່ງພີ່ນ້ອງເອີຍ. ກະຕ້ອງຂອບມຸກຂອບໃຈ ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ທີ່ວ່າ ໂດຍ ເພິ່ນຊົດຊ່ອຍເຂົ້າມາເລື່ອງໂຄງເລື່ອງຄຸມຫຼັງຄາກະພີ່ນ້ອງເອີຍ. ຄືວ່າໄດ້ຍິນວ່າ ປ້າເສີດເພິ່ນຊິມີຂ່າວດີ ເອີຍ ບໍ່ແມ່ນປ້າເສີດເດ້ເນາະ. ເພິ່ນແຈ້ງວ່າຊິມີຄົນໂຊກດີໄດ້ໂຕຫີນອ່ອນບໍ່ຄຳຫຼ້າ? ແມ່ນ ຈັກໃຜຍັງບໍ່ຮູ້. ແມ່ນໃຜ? ຖ້າລໍລຸ້ນມື້ອື່ນວ່າ ແມ່ນໃຜເດ້ບາດນີ້ພີ່ນ້ອງເອີຍເນາະ. ໂດຍ. ໃຜເດ້ຊິເປັນຜູ້ໂຊກດີເນາະ. ໃຄອອກມາກໍທາງຍັງອັນ ເຂົ້າມາໄດ້ຢູ່ເນາະ. ໂດຍ. ເພາະວ່າລາວວ່າ ຄືໄດ້ຍິນວ່າຢູ່ໃກ້ແຖວນີ້ແຫຼະວ່າເນາະ. ກໍແຖວນີ້ແຫຼະ ຈັກອາດຈະແມ່ນໃຜຕິ. ໂດຍ. ຢູ່ໃກ້ແຖວນີ້ຈັກແມ່ນໃຜພີ່ນ້ອງເອີຍເນາະ. ອີ່ແມ່ກໍນັ່ງຢູ່ຫັ້ນ ໃຜກໍນັ່ງຫັ້ນບາດນະ. ໄປເດ້ບາດນີ້ເນາະ. ແຕ່ວ່າເຈົ້າກໍຄືຊິບໍ່ແມ່ນລະວ່າເນາະ. ໄດ້ແລ້ວເນາະ. ຖືວ່າຊິເອົາອີກບໍ່? ໄດ້ແລ້ວ ເພິ່ນຊື້ໃຫ້ກໍເອົາອີກ. ເອົາກໍເອົາ ບໍ່ຊື້ໃຫ້ກໍເອົາເນາະ. ໂດຍ. ໂອ້ຍ ໃຜເດ້ຊິເປັນຜູ້ໂຊກດີພີ່ນ້ອງເອີຍເນາະ. ຄືຕາມຄຶດຢູ່ ຢ່າວ່າແຊນ ຢ່າຕາມຄຶດຢູ່ ເນາະ. ໂດຍ ເດົາເບິ່ງ ເພິ່ນບອກໃຫ້ເດົາຢູ່ເດ້ ຄັນວ່າແມ່ນ ຄັນວ່າປ້າ ເອົາເປັນປ້າໃສ່ກໍດີໃຈນຳເພິ່ນເນາະ. ໂດຍ. ລາວວ່າຊິຟ້ອນໄດ໋ລາວວ່າ. ຖ້າເບິ່ງມື້ອື່ນວ່າລາວຟ້ອນເນາະ ຖ້າເບິ່ງລາວຟ້ອນເດີ. ເອີ ຊິໄດ້ຟ້ອນ ລາວຟ້ອນກ່ຽວລາວໂຕະ ກ່ຽວກັບໄກ່ເຝົ້າຫວາ. ລຸ້ນເບິ່ງ ລຸ້ນເບິ່ງພີ່ນ້ອງເອີຍ ລຸ້ນເບິ່ງ. ໂທ້ເນາະ ຊິໄດ້ມາອີກແລ້ວສາມມື້ນີ້ພີ່ນ້ອງເອີຍເນາະ. ໂດຍ. ຊິໄດ້ມາຍິນດີນຳຄຳຫຼ້າ ນຳຜູ້ເພິ່ນໂຊກດີແລ້ວເນາະ ຈັກຊິແມ່ນໃຜ ຄັນຈັ່ງຊິວ່າເອີ່ຍຊື່ກໍຍັງບໍ່ແມ່ນເນາະ ເນາະ. ໂດຍ. ມານີ້ແຫຼະພີ່ນ້ອງເອີຍ ກໍບໍ່ມີຫຍັງ ມື້ນີ້ກໍໄດ້ພາກັນເຂົ້າມາໂອ້ລົມກັນໄປ ເພາະວ່າເຂົ້າມາແລ້ວກະຄ່ຳພຸ້ນແຫຼະ ທາງເຮົາອອກໄປກໍໄດ້. ໂດຍ. ເຂົ້າມາກະມັນຖະໜົນທາງກະຍາກເດ້ ຄືວ່າຮົ້ວເພິ່ນລົ້ມບໍ່ ຢູ່ໃສເຈົ້າວ່າ? ຜູ້ນາເຂົາເຈົ້າ ຕິດບ່ອນບໍ່ໄດ້ດຳ ໄປດຳນາເດ້. ບ່ອນຕິດຮົ້ວມີສວນພ້າວຕິດເຊິ່ງ ເພາະວ່າດິນມັນບວມເນາະ ເວລາເຮົາຂັບລົດໄປນະ ມັນໂຍກເຍກໂຍກເຍກຫັ້ນນະ ພີ່ນ້ອງເອີຍ. ເພາະວ່າຄັນຊິຍ່າງມາ ຄັນຊິຈອດໄວ້ພຸ້ນກະຄືວ່າແຫຼະ ມັນກະແບບວ່າໄກຢູ່ຫັ້ນນະ ພີ່ນ້ອງເນາະ ເພື່ອຊິຮອດ. ມື້ນັ້ນເນາະ ມື້ກ່ອນນະ ພີ່ນ້ອງເນາະ ມື້ວານນີ້ບໍ່ ມື້ບ່າວແສນເຂົ້າມາຫາຄຳຫຼ້າມື້ນັ້ນກະ ທີ່ວ່າບ່າວແສນຖາມເລື່ອງລົດຈັກຫັ້ນນະ ພີ່ນ້ອງ ຖາມເລື່ອງລົດຈັກຄຳຫຼ້າວ່າ ຄຳຫຼ້າຂີ່ລົດຈັກເປັນບໍ່ຫັ້ນນະ ພີ່ນ້ອງເອີຍເນາະ. ແຕ່ກະບ່າວແສນຍັງບໍ່ທັນໄດ້ມີງົບພີ່ນ້ອງເນາະ ແຕ່ວ່າ FC ເພິ່ນກະເຊຍມາຫຼາຍຢູ່ເນາະ ວ່າຢາກໃຫ້ຄຳຫຼ້າໄດ້ລົດຈັກວ່າຊັ້ນພີ່ນ້ອງເນາະ ແຕ່ວ່າທາງເຮົາບັດຍັງບໍ່ທັນໄດ້ມີງົບເນາະ ແຕ່ວ່າບ່າວແສນບັດຖາມຄຳຫຼ້າວ່າຂັບລົດເປັນບໍ່? ຂັບເປັນ ແຕ່ວ່າຍັງບໍ່ເຄີຍມີເປັນຂອງຕົວເອງເນາະ. ໂດຍ. ແຕ່ວ່າທາງບ່າວແສນຖາມກະ ຫຼາຍທ່ານເພິ່ນກະວ່າໝັ້ນໃຈເນາະ ໂອ້ ຄຳວ່າບ່າວແສນຖາມແລ້ວກະຕ້ອງມີພີ່ນ້ອງເນາະ ກະຢາກມີຢູ່ພີ່ນ້ອງເນາະ ກະຢາກໃຫ້ແບບວ່າຄຳຫຼ້າມີລົດມີລາງ ພໍໄດ້ຂີ່ໄປຂີ່ມາສະດວກສະບາຍ ກະຄືຝົນຕົກຝົນລິນຊີ້ກະ ສົມມຸດວ່າເຮົາມາບໍ່ໄດ້ກະ ຄຳຫຼ້າມາຮັບແດ່ ຈວດໄປໂລດເນາະ. ໂດຍ. ສະບາຍເນາະ. ໂດຍ. ແຕ່ກະສະຫຼຸບພີ່ນ້ອງເນາະ ແລ້ວກະບໍ່ມີງົບເນາະ ຍັງບໍ່ທັນໄດ້ມີງົບພີ່ນ້ອງເອີຍ ເລື່ອງງົບຊື້ລົດຊື້ລາງ ເຮົາກະຖາມຄຳຫຼ້າເບິ່ງມື້ນັ້ນນະພີ່ນ້ອງເອີຍເນາະ. ໂດຍ. ເປັນຈັ່ງໃດບັດນີ້ຄຳຫຼ້າ? ຈັກແລ້ວ ບໍ່ມີງົບ ຮະ? ຈັກແລ້ວ. ຫຼາຍທ່ານເພິ່ນກໍວ່າ ໂອ້ ໝັ້ນໃຈເດ້ພີ່ນ້ອງ ວ່າຊິຖາມກະ ຈັກຊິມາເວົ້າແນວໃດເນາະ ເຮົາກໍໄດ້ ມັນບໍ່ມີເນາະ ມັນບໍ່ມີ ເສຍຕາເລີຍເນາະ. ເອັມໄປໄດ້ບໍ່ ເອັມໄປໄດ້ແລ້ວຄຳຫຼ້າເນາະ ໄດ້ແມ່ນລະ ຮະ ຊິກັບໄດ້ບໍ່? ທາງປ້າເພິ່ນຊິເມືອໄດ້ພີ່ນ້ອງເອີຍເນາະ. ໂດຍ ໂດຍແມ່ ເຈັບທ້ອງ ຂອບໃຈຫຼາຍໆຄືກັນນັ້ນແລ້ວເນາະ ມາຫຼິ້ນມາແອ່ນກັນມື້ນີ້ເນາະ ນັ່ງເວົ້ານັ່ງຄຸຍກັນໄປພີ່ນ້ອງເອີຍ. ອ້າຍ ພໍ່ນັ້ນອ້າຍ ເອົາມາພີ້ອ້າຍ. ໂດຍ. ອ້າຍເອີຍ. ໂດຍ ເອົາ ຂໍໃຫ້ໂຊກດີເດີ ມີຂ່າວດີເຂົ້າມາເດີ. ໂອ້ຍ ຊິໄດ້ເຫັນເພິ່ນພອດມື້ນີ້ແຫຼະ. ເອົາ ພີ່ນ້ອງເອີຍ ລຸ້ນເບິ່ງ ຍັງດີໃຈນຳເພິ່ນເນາະ ປ້າເນາະ. ປະໄປເລີຍເນາະ. ພຸ້ນນະ ແມ່ ໂອ້ ຊື້ມາໃຫ້ເພິ່ນກໍຊິເອົາໄປໂລດເລີຍຫາເນາະ. ເບິ່ງກ່ອນ ໂອ້ ລ້າງກ່ອນ ລ້າງກ່ອນ. ມັນກໍເປັນຄາບຂີ້ດິນຂີ້ດອນນີ້ແຫຼະເນາະ ຄຳຫຼ້າເນາະ ເພາະວ່າມັນບໍ່ມີແນວຂັດເດ້ ເພາະວ່າຂອງພວກນີ້ມັນຕ້ອງໄດ້ໃຊ້ອັນແນວນີ້ຢູ່ແລ້ວນະພີ່ນ້ອງ ມັນເປັນເລື່ອງທຳມະດາທີ່ວ່າມັນຕ້ອງໄດ້ໃຊ້ຄວບຄູ່ກັນໄປເນາະ. ສີດໄວ້ຫາຄຳຫຼ້າ ເຈົ້າໃສ່ເບິ່ງຢູ່ຫາ ເຈົ້າໄຂສີດໃຫ້ມັນກັດຫັ້ນນະ. ຫົດກ່ອນ. ຮະ ຫົດກ່ອນຕິ ຫົດກ່ອນບໍ່? ຫົດກ່ອນບໍ່? ສີດເລີຍບໍ່? ຮະ ລອງເບິ່ງ ເຈົ້າສີດໃສ່ເບິ່ງ ມັນກໍໃຫ້ມັນກັດກ່ອນນະ. ເຮັດເປັນຢູ່ບໍ່? ເອົາ ບີບໄວ້ນີ້ບໍ່? ເດ້ ມັນຈະໄດ້ ເຫັນບໍ່ ມັນເປັນຟອງຂຶ້ນມາໂລດນະ. ເດ້ ມັນກັດໂລດເດ້. ຖູບໍ່ນີ້? ຖູ ບໍ່ ບໍ່ແຊນ. ຮະ? ໃສ່ເພິ່ນໂລດບໍ່? ຮະ? ໃສ່ເພິ່ນໂລດບໍ່? ໃສ່ແລ້ວ ເຈົ້າຊິຖູໄດ້ບໍ່ຊະ? ໂຢ ມັນກໍຖູກໍຖູແຫຼະ. ກໍບໍ່ເຄີຍຈັກເທື່ອເນາະ. ບໍ່ເຄີຍກໍເຄີຍເດ້ ແຕ່ກີ້ເຈົ້າບໍ່ມີເນາະ. ບັດນີ້ຈະມີ ບັດນີ້ຈະມີ ເຈົ້າກໍຕ້ອງໄດ້ເຮັດເດ້. ງານເຂົ້າຄຳຫຼ້າແລ້ວມື້ນີ້ພີ່ນ້ອງ. ງານເຂົ້າຜັດຫ້ອງນ້ຳ. ແຕ່ໃຄກໍມີຫ້ອງນ້ຳໃຫ້ຜັດແລ້ວເນາະ ຄຳຫຼ້າເນາະ. ໂດຍ. ເພາະວ່າມັນໃຫ້ມັນສະອາດພີ່ນ້ອງ ບໍ່ແມ່ນວ່ານັ້ນເດ້ເນາະ ເຮົາໃຫ້ມັນສະອາດເດ້. ເພາະວ່າ FC ເພິ່ນກໍຄອມເມັນກັບມາຢູ່ວ່າ ຢາກໃຫ້ມັນສະອາດ ເພາະວ່າເຮົາ ຄັນວ່າເຮົາໃສ່ ເຮົາບໍ່ນັ້ນເທື່ອ ມັນກໍສະສົມເນາະ. ມັນຂ້າເຊື້ອເດ້ພີ່ນ້ອງເອີຍ ຂ້າເຊື້ອມັນກໍໂອເຄບາດນີ້ນະ. ຫຼາຍຜູ້ຫຼາຍຄົນມາພີ່ນ້ອງເນາະ ເຂົ້າຫ້ອງນ້ຳຫ້ອງໃນ. ປະຕູມັນປິດງ່າຍຢູ່ບໍ່ລະຄຳຫຼ້າ? ຮະ ປະຕູມັນປິດງ່າຍຢູ່ບໍ່? ປະຕູ ໄດ້ຢູ່ບໍ່? ທຳມະດາ. ທຳມະດາບໍ່? ໂດຍ. ແດດແລະທຳມະດາ ຝົນຕົກແລ້ວຢູ່ ຕຶງໜ້ອຍໜຶ່ງ ຕຶງເຂົ້າຈົນເອົາ ຈະໃສ່ລະໄມ້ເຂົ້າຈົນ ມັນຄຸຍບໍ່? ມັນຄຸຍໂພດ. ແຕ່ກະອັນໃດພີ່ນ້ອງເນາະ ຫ້ອງນ້ຳກະໂອເຄຢູ່ ເຮັດຫຍັງຮຽບຮ້ອຍແລ້ວ. ປໍ ມັນຍັງຄືອອກສີ ສີນັ້ນໄດ້ນະ ສີຟອຍໄດ້ນະ ແມ່ນບໍ່ເຈົ້າວ່າ? ສີຟອຍ. ແມ່ນ ເນາະ. ໂດຍ. ປ້າ ຄົມມັນກັດເບິ່ງແດ່ພີ່ນ້ອງ ຂະໜາດສີຍັງເອົາບໍ່ຢູ່ເບາະ ຂະໜາດສີຍັງເອົາບໍ່ຢູ່ເດ້ ເບິ່ງອ່ະ ປ້າ ຜູ້ ໃສ່ໃຫ້ກູຊື້ໃໝ່ບາດນີ້ ຊື້ໃໝ່ບາດ ໃຫ້ກູຊື້ໃໝ່. ອັນນີ້ນະປູນ ອັນນີ້ນະຄຳຫຼ້າ ມັນເປັນປູນເດ້ນີ້ນະ. ໂດຍ. ເຈົ້າເອົາໄມ້ນະ ເອົາໄມ້ແຂງໆນະ ຄິດອອກ ມັນອອກນະ. ຄັນວ່າເຮົາເອົາຟອຍຂັດບໍ່ອອກ ປູນນັ້ນນະ ປູນໄດ້ນະ ປູນມັນ ໂດຍ ເນາະ ແມ່ນ ມີແຕ່ເຈົ້າເອົາໄມ້ ເອົາສ່ວນໄມ້ນະ ຄິດ ອັນ ທັງໆນະ ມັນກໍອອກໄປເລີຍບາດນີ້ ມັນກໍສະອາດເລີຍ ໂດຍ ປູນອັນນີ້ນະ. ແລ້ວໄປ ຖ້າຍັງຂັດບາດນີ້ ເປັນຈັ່ງໃດ ນ້ຳສູບ ນ້ຳສູບຫຍັງກໍຍັງໂອເຄຄືເກົ່າບໍ່? ໂດຍ ໂອເຄ ແຮງຄືເກົ່າບໍ່? ແຮງ. ໄປສູບເບິ່ງ ແຮງຄືເກົ່າ. ໄປສູບເບິ່ງຈ້ະພີ່ນ້ອງເອີຍ. ຂ້ອຍວ່າມັນເບົາເດ້ເນາະ. ໂດຍ. ຂອງເຈົ້ານະ ເພາະວ່າເວລາເຮົາສູບນະ ມັນເດ້ງຂຶ້ນມາເອງແມ່ນບໍ່? ເຮົາບໍ່ຕ້ອງໄດ້ດຶງຂຶ້ນມາບໍ່ຄຳຫຼ້າ? ດຶງຢູ່ ຄຳບໍ່ແຮງ. ບໍ່? ໂດຍ ມັນຈະເດ້ງຂຶ້ນມາເອງແມ່ນບໍ່? ໂດຍ ເດ້ງແບບມັນເດ້ງກໍເດ້ງ ມັນບໍ່ເດ້ງບໍ່ທັນໃຈນະ. ອັນນີ້ເຮົາຂຸດໃຫ້ນ້ຳອອກບໍ່ນີ້ຄຳຫຼ້າ? ຂຸດໄຖ. ຮະ? ອໍ ຄຳຫຼ້າ ໄກ່ ຄືຮູ້ແທ້ເນາະ ຫາໄດ້ປຸກໄວ້ ຮູ້ແທ້. ພີ່ນ້ອງເອີຍ ເຮັດໃດມັນຈະຮູ້ວ່າສອບເຂົ້າ ປຸກໄວ້ກໍໄດ້. ໂອ້ຍ ແມ່ນມັນເຈາະທັງພື້ນນີ້. ແມ່ນມັນຮູ້ເດ້. ໂອ້ ມາແລ້ວກໍເຂົ້າ ອັນວ່າຕູ້ຊິດເພິ່ນຊື້ມາໃຫ້ມື້ນີ້ບໍ່ນີ້ນະ? ແມ່ນ. ກະສອບບັກໃຫຍ່. ໂດຍ. ກະສອບບັກໃຫຍ່ ເທົ່າໃດຈະກິນບາດນີ້ພີ່ນ້ອງເອີຍເນາະ? 50 ໂລ. 50 ໂລບໍ່? ໂດຍ. ຕົ້ນນີ້ມັນຄືບໍ່ມີແນວແຕກວະ? ຈັກຈ້ະ ເປັນນຳນ້ຳແຊ່ບໍ່? ບໍ່ນະ ມັນບໍ່ໜ້າຈະເປັນດອກ. ໂຕນີ້ມັນເຫຼືອງເບິດຮອດພີ້ເດ້ໃດ໋. ບໍ່ ຫາງມັນໜ້າບໍ່ເປັນຫຍັງດອກຄຳຫຼາຍ ວ່າໃຫ້ມັນ ເພາະວ່າໂຕນີ້ນະ ມັນເປັນໂຕທີ່ວ່າສຸດເດ້ ເປັນແມ່ມັນ ແຕ່ຄັນສົມມຸດວ່າມັນອອກມາໃໝ່ກໍຄືແໜງມັນພຸ້ນຊິອອກມາບໍ່ໄດ້ນະ. ລອງເບິ່ງ ຖ້າ ມັນໂຕນັ້ນມັນແຕກເນາະ ມັນໄມ້ບົງເນາະ. ໂດຍ. ມັນອ່ອນບໍ່ເຮີ້ຍເນາະ? ບໍ່ ທາງເບິ່ງບາງເທື່ອມັນກໍຄ່ອຍອອກເອງມັນດອກບໍ່ໄດ້ເນາະ. ແມ່ນຖືກລຳແກ່ບໍ່? ບໍ່ແຊນ. ຮະ? ແມ່ນຖືກລຳແກ່ເພິ່ນບໍ່? ນີ້ນະ. ໂດຍ. ຄັນມັນແກ່ມັນຊິເຫຼືອງບໍ່? ແກ່ມັນແບບມັນຊິອອກ ມັນຊິແບບ ທາງເບິ່ງບາງເທື່ອມັນມີຕາຢູ່ລຸ່ມມັນພຸ້ນ ມັນອອກກໍມີ. ໃຜຫັກຍອດດອກໄມ້ນະ? ຮະ? ວ່າ ຕຳມັນ ຕຳມາຈັກ ຫາຍໄປຍອດໜຶ່ງ. ໂອ້ຍ ແຮງແພງມາເຍາະມາຫຍ່ອມຢູ່. ກຳລັງແຍງຢູ່ບໍ່? ກຳລັງແຍງຢູ່ ຂຶ້ນເນາະ ນີ້ນັບເນາະ ນັບແໜງຢູ່ໃດ໋. ກຳລັງແຍງຢູ່ບໍ່ຄຳຫຼ້າ? ໂດຍ. ໂອ້ຍ ບໍ່ເຮັດອະ ວ່າຊິໄດ້ແນວຢູ່ ວ້າຍ ຄຳຫຼ້າກຳລັງແຍງ ຕໍ່ກັນໄວ້ຄືເກົ່າຈ້ະ. ກຳລັງແຍງຢູ່ ຈະເອົາໄປແກງນີ້ແຫຼະຂ້ອຍວ່າ. ເປັນຫຍັງດອກ ມັນກໍຊິໄດ້ຄືເກົ່າແຫຼະ ມັນບໍ່ເປັນຫຍັງດອກ ເພາະວ່າມັນກໍຄ່ອຍແຕກອອກໄປເລື້ອຍໆແຫຼະ. ເຫັນວ່ານ້ຳຢູ່ພີ້ກໍແຮງຄັກຢູ່ເນາະ ນ້ຳ ປ່ອຍຂຶ້ນ. ມັນກໍຂຶ້ນໄວໄດ໋ ບາງໝ່ອງບໍ່ໄດ້ຂຶ້ນຊີ້ໄດ໋ຄຳຫຼ້າ. ມັນມີແຕ່ເຮົາດຶງຂຶ້ນມາເອງ ໜັກໄດ໋ ເວລາຫຍຸ້ມມັນເມື່ອຍອີກ. ນີ້ແບບສະບາຍດີ ມັນດັນຂຶ້ນເອງມັນໂລດ ເຮົາກໍບໍ່ໄດ້ດຶງຂຶ້ນແຮງ. ເປັນນຳບາງເຈົ້າ ເປັນນຳບາງເຈົ້າໄດ໋ນະ. ບາງເຈົ້າເຂົາກໍເຮັດນະ. ເຮົາວ່າເຈົ້າດຽວກັນ ກັບບາງໝ່ອງກໍບໍ່ໄດ້ເລັ່ງຂຶ້ນໄປຊີ້ໄດ໋ ມີແຕ່ລົງໄດ໋. ບາງເທື່ອຂ້ອຍວ່ານ້ຳມັນແຮງ ຂ້ອຍວ່າ. ແມ່ນ. ນ້ຳມັນແຮງນີ້ ມັນມີແຮງດັນ ມັນມີແຮງດັນຕະຫຼອດໄດ໋ເນາະ. ໂດຍ. ນະ ໃສ່ແລ້ວບັດນີ້ນະ ເຫັນບໍ່? ໃສ່ແລ້ວ. ໃສ່ໃຫ້ກວ່າອັນວ່າ ອັນນ້ຳເຮົາຫຍຸ້ມໂຕ່ງໄວ້ເນາະ. ໂດຍ. ເຈົ້າ ແລ້ວຄັກແລ້ວພີ່ນ້ອງເອີຍ ຫຼາຍ ບໍ່ຈ່ອຍເອີຍ ມາເດີ ມາເດີ ອາບນ້ຳເດີ. ຫຍຸ້ມນ້ຳໄວ້ໃຫ້ເດ້ ຫຍຸ້ມນ້ຳໃຫ້ໄດ໋. ຫຍຸ້ມນ້ຳໄວ້ໃຫ້ ຕຽມໄວ້ໃຫ້ເລີຍ. ຕຽມນ້ຳໄວ້ຫັ້ນແຫຼະ. ພໍແລ້ວ ໄປ ຜູ້ໄປ ໄປນັ່ງ ຜູ້ໄປ ໄປນັ່ງຢູ່ພຸ້ນ ພໍແລ້ວ ແລ້ວຈັ່ງຫຍຸ້ມແລ້ວ. ປາດ ຕິບໍ່ຈິດ ນອນເຝົ້າກະຕູບບັກກະທັນປ່າແລ້ວບໍ່? ໝ່ອງນີ້ມັນເປັນໝ່ອງທີ່ວ່າມີສັນຍານເນາະ. ໂດຍ ໃຜກໍຢາກມານັ່ງ ນັ່ງເຝົ້າ ນອນເຝົ້າກະຕູບກະທັນປ່າເລີຍ. ສະບາຍດີເດີ. ບໍ່ແມ່ນວ່ານອນຫຼິ້ນໄດ໋ນີ້. ເຮັດວຽກບໍ່? ເຮັດວຽກໄດ໋. ໂດຍ ສະບາຍດີ. ເຮັດວຽກ. ຂ້ອຍກໍຍັງບໍ່ໄດ້ວ່າຫຍັງຢູ່ເນາະ. ຂ້ອຍກຳລັງຊິເອົາຄລິບລົງເດ້ ຂ້ອຍຕັດຄລິບແລ້ວກະໃຫ້ພໍ່ແມ່ພີ່ນ້ອງເບິ່ງ. ເອົາ ແຈ່ວຕ້ອງແຊບກວ່າໝາກອັນນີ້ນີ້ດີນີ້. ບໍ່ຈ່ອຍກິນເບິດບໍ່? ເນາະ. ແມ່ນ ແຈ່ວນີ້ແຊບກວ່າອັນວ່າໝາກກະປ້ອມອີກນີ້. ແມ່ນບໍ່ ບໍ່ແຊບ? ເອົ້າ ແຈ່ວເບິດເນາະ ໝາກກະປ້ອມບໍ່ເບິດ. ແມ່ນບໍ່? ແຈ່ວໜ້ອຍຕິ. ພີ່ນ້ອງເອີຍ ລົງຄລິບ ພີ່ນ້ອງເອີຍເນາະ. ງຽບເຫງົາເນາະ. ວ່າງ່າຍກໍເລີ່ມເຕີຍມາອີກເນາະ ຄຳຫຼານເນາະ. ເຕີຍ ໄດ້ເອົາແນວມາຊິດເດີນີ້ເດີ. ເຫຼັກຕັດແຫຼະ ແຕດໆ ປຶດໂລດ. ວ່າດອກ ໃຊ່ ຄືໄດ້ຍິນແຕ່ວ່າເພິ່ນຊິຂາຍແບບໃດນີ້ນະ? 1,000 ເບິດ. 1,000 ນີ້ນະ. ໂອ້ ບໍ່ຊື້ໄດ້ນີ້. ເອົ້າ ບໍ່ໃຫຍ່ເລີຍເນາະ. ຂ້ອຍຊິຂາຍ ເຮັດແປ້ນບໍ່ແຊນ. ຄັກເນາະ ໄມ້ອາລາງນຳເນາະ. ໄມ້ອາລາງຊ້ຳນີ້ ມັນແມ່ນທ່ອນໜຶ່ງນີ້ຫະ. ມັນໄດ້ເບິດສາມຊອງຊ້ຳ. ຕົ້ນດຽວ ຄືຈັກວ່າມັນເປັນ ອອກມາຈຸ້ມດຽວກັນນະ ມັນກໍເລີຍ ອອກມາແລ້ວ ມັນເລີຍຈັກເນາະ. ທຳອິດເຂົາເດັດຍອດມັນບໍ່? ແລ້ວມັນແຕກ ມັນເລີຍແຕກເລີຍ. ແມ່ນ ສຳລັບຂ້ອຍວ່າ ບໍ່ຕ້ອງ ບໍ່ຈ່ອຍໄປລອງງານແລ້ວ. ໂອ້ ອາດຈະຢູ່ເດີ ຄະແລມັນໄຂອອກແມ່ຈະເອເອງໄດ້ ແຮງໆ ໄດ້ບໍ່ຈ່ອຍ? ມີວັດໜຶ່ງເດີ ຂ້ອຍຂໍວັດໄດ້. ເຮົາເວົ້າເລື່ອງວັດບາດນີ້ ຖ່າຍຄລິບຢູ່ກະ ໄປເຂົ້າຫ້ອງນ້ຳເນາະ. ເອົາດີໆ ເດ້ ບໍ່ເຈັບ. ບາດນີ້ ລົມແຮງບາດພັດປະຕູໂດນແຊນ. ດຽວເຈົ້າຂອງດຽວບໍ່ເຄີຍເຫັນຮອດຄົນຢູ່ຂ້າງນອກ ຕາຍໆໆໆ ໄປດີວ່າ. ເຈົ້າເອົາຜ້ານະມາຂູດວິທີແກ້ມັນນະ. ເອົາຜ້າຂູດ ຈຸ ຂະຫຍຳແດດຄື ເອົາໃຫ້ມັນລົມໆ ໄວ້ຖ້າ. ມັນຕ້ອງຫາວິທີແກ້. ລຸງແກ້ວເວົ້າບັດ ເອີຍ ຢ່າຂູດມັນ ແກ່ເຈົ້າໜ້ອຍມັນຫຼວມ. ໂອ້ຍ ຊິໄປຊາຍລຸງແກ້ວ ລາວບໍ່ໄດ້ມາປິດໃຫ້ເຮົາເນາະ. ບໍ່ເຮັດໄດ້ເລີຍ ເຮືອນຂ້ອຍຄືກັນ. ເຮືອນຂ້ອຍກໍຄຸຍ ແຕ່ວ່າເລື່ອງມັນໜີບນີ້ມັນເປັນທຸກອັນ. ແມ່ນ ມັນ ເຮົາບໍ່ໄດ້ຕິຊ່າງດອກ ກໍຄືຄວາມໝາຍ ມັນເປັນແນວເຮົາຕ້ອງແກ້ ແກ້ເອງເຮົາກໍໄດ້. ບໍ່ ປົກກະຕິນີ້ຊ່າງເພິ່ນກໍເຮັດພໍດີແລ້ວ. ບັດໄປຂູດຕອນນີ້ບໍ່ຊະ? ໄປຂູດດຽວນີ້. ບໍ່ ເພິ່ນໄດ້ຍິນແລ້ວ ເພິ່ນໄດ້ຍິນ. ເອົາຈ່ອຍ ວ່າແລ້ວມັນຊິຂູດດຽວນີ້. ໂອ້ຍເນາະ ເລັ່ງລາວເພິ່ນກໍດີນີ້. ຢ່າວ່າເພິ່ນຂູດໄດ້ ບໍ່ ແບບຄືເຮົາຂູດ ເຮົາຕອກຫັ້ນແຫຼະ ເຮົາກໍຂູດຈືດ ຈືດ ຈືດ ເຈົ້າລອງເຮັດເບິ່ງໂລດ ບໍ່ເຊື່ອຂ້ອຍນະ. ໄດ້ຜົນແລ້ວແຫຼະ. ໄດ້ຢູ່. ຕ້ອງໄປຂູດໃນນີ້ບໍ່? ບໍ່ ໄປຂູດໃນນີ້ບໍ່ ບໍ່ໄດ້ຕອນນີ້ ຂູດໃນນີ້. ມາຫຍັງອີກແລ້ວ? ໂອ້ ໄດ້ໂຕະໃໝ່ໝົດນີ້ເນາະ ໄດ້ໝ່ອງນັ່ງໃໝ່ແລ້ວພີ່ນ້ອງເອີຍນີ້. ອັນຄືວ່າອັນນັ້ນນີ້ ພາກັນຫາມເສົາແລ້ວໄວ້ໃໝ່ ຄັນວ່າຢ້ານບໍ່ໄດ້ເນາະ ຮ້າຍເນາະ. ໄດ້ຢູ່ ແຕ່ຄົນທີ່ມັນຫາມບໍ່ໄດ້. ບໍ່ ຢ່າເວົ້າ ຢ່າເວົ້າ ຢ່າເວົ້າເດ້. ນັ່ງຢູ່ນີ້ກໍຄືວ່າ ເຮົາຫາມໄປໄວ້ໝ່ອງທີ່ວ່າເຮົາບໍ່ຢູ່ໃກ້ຫັ້ນນະ ບໍ່ ຈຶ່ງບໍ່ໄດ້ຢຽບເສົາແລ້ວ ຢຽບໄປຢຽບມາເນາະ. ແມ່ນ ຄືຄວາມໝາຍເຮົາເວົ້າຫັ້ນນະ ເຮົາກະບໍ່ໄດ້ວ່າ ໂອເຄພີ່ນ້ອງເອີຍ ຄຳລະ ລ້າງຫ້ອງນ້ຳແລ້ວລະບໍ່ກີ້ນີ້ນະ? ແລ້ວລະ ຮຽບຮ້ອຍແລ້ວ ໄປໃຊ້ງານໄດ້ເລີຍໄປ. ລອງເບິ່ງໄປ ລອງເມືອໄປ ໄປຂູດປະຕູ ໄປຂູດປະຕູໄປ. ສະບາຍດີເດີພີ່ນ້ອງເດີ ໄປຂູດປະຕູໄວ້ ມັນປິດບໍ່ໄດ້ໄປ. ເນາະ ຫຍອກກັນ ເວົ້າຫຼິ້ນເວົ້າຫົວກັນກ່ອນ ມາຕິດກໍໄດ້. ສະບາຍດີ. ເອົາ ພີ່ນ້ອງເນາະ ລຳລາໄປກ່ອນເດີພີ່ນ້ອງເດີ.